ເນາະ. ມາເລີ່ມຕົ້ນທີ່ສາວຕຸກ ເດີວາວ ຫຼັງຈາກເປັນປະເດັນຂຶ້ນມາວ່າໄລຍະຫຼັງໆ ງານຖົດຖອຍ ບໍ່ຄ່ອຍມີງານ ບໍ່ຄ່ອຍເຫັນອອກງານໂຊໂຕ ບໍ່ຄ່ອຍເຫັນອອກງານຣີວິວ ຫຼາຍໆຄົນຂາເມົາບອກວ່າເປັນຍ້ອນກະແສທີ່ແບບໄປເຮັດນັ້ນເຮັດນີ້ມາແດ່ ເຮັດໃຫ້ໜ້າປ່ຽນ ກະເລີຍເຮັດໃຫ້ງານຖົດຖອຍ. ນະໂອກາດນີ້ໄດ້ໂອກາດເຈີສາວຕຸກ ເດີວາວ ເຮົາເລີຍສຳພາດທຸກໆປະເດັນກ່ຽວກັບເລື່ອງລາວນີ້ມາຝາກກັນ ວ່າຈະຈິງແທ້ສ່ຳໃດ ແລະເຈົ້າຕົວຈະອອກມາວ່າຈັ່ງໃດ. ເອົາເປັນວ່າ ເຈົ້າ ສະບາຍດີ. ໄລຍະນີ້ກະເປັນໄລຍະທີ່ຕຸກເນາະ ຕັ້ງໃຈເຮັດວຽກກັບວຽກເອກະ ເອີຍ ບໍ່ແມ່ນ ວຽກພາກລັດ ວຽກນຳພັກນຳລັດ ທີ່ວ່າວຽກປະຈຳຕຸກຫັ້ນແຫຼະ ກະຄືຈະເລີຍເລືອກຮັບວຽກທີ່ເຮັດ ກະເລີຍຮັບໄດ້ບໍ່ຫຼາຍ ຮັບໄດ້ແຕ່ບາງວຽກ ເພາະວ່າບາງວຽກສ່ວນຫຼາຍແມ່ນມາແຕ່ຝັ່ງໄທທີ່ວ່າເພິ່ນຈ້າງມາ ແຕ່ວ່າມັນຕ້ອງໄດ້ໄປຢູ່ດົນ ກະເລີຍວ່າຮັບບໍ່ໄດ້ເນື່ອງຈາກຄາວຽກປະຈຳ. ແມ່ນ ອາດຈະແມ່ນແດ່ ເພາະວ່າດ້ວຍອາຍຸອານາມເຮົາກະຫຼາຍແລ້ວເນາະ ແລ້ວກະຊ່ວງນີ້ກະມີເດັກນ້ອຍໜ້າໃໝ່ ໜ້າໃສ ໄວໆ ໜ້າຮັກນີ້ແຫຼະ ຂຶ້ນມາໃໝ່ເນາະ ກະບໍ່ຕິເລື່ອງວົງການບັນເທີງ ມັນກະຈະຕ້ອງມີຊ່ວງຂຶ້ນຊ່ວງລົງ ທຸກຄົນກະຕ້ອງໄດ້ເຈີບັນຫານີ້ຢູ່ແລ້ວເນາະ. ອັນນີ້ກະໃຈຫາຍຄືກັນ ດຽວຈັກໜ້ອຍກະຊິບໍ່ໄດ້ເຮັດແຂ້ວກະຕ່າຍແລ້ວ ກະໄປເຮັດດັງມາໃໝ່ ແຕ່ກະບໍ່ໄດ້ເຮັດຫຍັງຫຼາຍ ເຮັດແຕ່ດັງ ແລ້ວກະຈັດແຂ້ວ ຈັດໃສ່ອິນວິສາໄລ ມັນກະເລີຍເຮັດໃຫ້ໂຄງໜ້າຂອງຕຸກອາດຈະແບບວ່າປ່ຽນ ກະເລີຍເບິ່ງແບບດ້ວຍທີ່ເຮົາແບບເມກອັບແດ່ ແຕ່ງໜ້າແດ່ ກະເລີຍເຮັດໃຫ້ແບບໜ້າປ່ຽນ. ປ່ຽນຫຼາຍເລີຍ ງາມ ປ່ຽນຫຼາຍ ງາມແມ່ນແລ້ວ ງາມ. ຄັນໃຜທີ່ວ່າເບິ່ງເດີວາວລາວເນາະ ຕັດພາບໄປທີ່ວິດີໂອເດີວາວລາວ ກໍຈະເຫັນຄວາມແຕກຕ່າງຫຼາຍເລີຍແຫຼະເນາະ. ກະຢາກຝາກຕິດຕາມຜົນງານຕຸກແດ່ເດີ ບໍ່ວ່າຈະຝາກຕິດຕາມໃນເຟສບຸກ ຫຼືວ່າໄອຈີຕຸກກະໄດ້ເນາະ ເພາະວ່າດຽວຈະມີໂຄສະນາ ດຽວຕຸກກຳລັງເຮັດໂຄສະນາຢູ່ ດຽວກະຈະມີວຽກນູ້ນນີ້ນັ້ນແຫຼະໃຫ້ຕິດຕາມ ອາດຈະມີຖ່າຍໜັງກະມີເນາະ ດຽວເປັນເຊີໄພຣສ໌ ດຽວຖ້າຕິດຕາມກັນໃນໄວໆນີ້ເດີ. ຈ້າ ຂອບໃຈຫຼາຍໆ.